ມື້ເພນນີ້ເຮົາມີອາຫານຈານເດັດເດ້ນີ້. ໂດຍ ສະບາຍດີເດີ. ຕຳບັກຫຸ່ງເປັນຢູ່ບໍ່? ໂດຍ ເປັນ. ຊິມາໃຫ້ເຈົ້າໄດ້ຕຳໃຫ້ກິນ. ໂດຍ. ບັກຫຸ່ງກໍນ້ອຍໆ ຊື້ຢູ່ຕະຫຼາດນັດ. ໂດຍ. ກໍມີແຕ່ແຊ່ໄວ້ເນາະ. ໂດຍ. ແຊ່ອັນນີ້ກໍຫາກໍແລ້ວເວີຍ ອັນໄປຊ່ອຍງານສົບເພິ່ນ ແລ້ວກໍພໍດີວ່າເວົ້າກັບບ່າວນົງວ່າ ໄປ ກະຊັ້ນກໍໄປຫຼິ້ນນຳນ້ອງສາຍຟ້າ ນ້ອງບຸນທະວີກ່ອນ. ໂດຍ. ກໍເລີຍວ່າຊິ ຖ້າມາມື້ນີ້ ຄັນວຽກຍັງບໍ່ແລ້ວ ບໍ່ໄດ້ເຫັນຢູ່ເຮືອນ. ອັນນີ້ຊິໄປວຽກ. ຄັນຊັ້ນນີ້ ຊ່ຳນີ້ນີ້ເຈົ້າໄປເຮັດວຽກແລ້ວ? ໂດຍ ໄປ 7 ໂມງ 8 ໂມງ. ພໍດີເລີຍທຸກຄົນເອີຍ ໄປ ຊິເອົາອັນນີ້ໄປໃຫ້ນ້ອງເພິ່ນແຊ່ນ້ຳໄວ້ເນາະ ເພາະວ່າຊິຊື້ໝາກຫຸ່ງມາ ຂາດແຕ່ຜັກທຽມກັບມະນາວເດີ. ຜັກທຽມກັບມະນາວຫັ້ນ ຄິດວ່າຜັກທຽມເພິ່ນມີແລ້ວ ເພາະວ່າຕອນກ່ອນມາຄືວ່າເຫັນໆຢູ່ວ່າຊັ້ນເນາະ ກໍເລີຍມາເລີຍບໍ່ໄດ້ຊື້. ນ້ອງເພິ່ນກຳລັງຊິໜຶ້ງເຂົ້າເດີ ພໍ່ແມ່ພີ່ນ້ອງເດີ ບັນຍາກາດຍາມເຊົ້າເດີ. ກຳລັງຊິໜຶ້ງເຂົ້າ. ໂອ້ ຊິໜຶ້ງເຂົ້າບໍ່ນີ້? ເອົານີ້ ມື້ເພນນີ້ເຮົາມີອາຫານຈານເດັດເດ້ນີ້. ໂດຍ ສະບາຍດີເດີ. ຕຳບັກຫຸ່ງເປັນຢູ່ບໍ່? ໂດຍ ເປັນ. ຊິມາໃຫ້ເຈົ້າໄດ້ຕຳໃຫ້ກິນ. ໂດຍ. ບັກຫຸ່ງກໍນ້ອຍໆ ຊື້ຢູ່ຕະຫຼາດນັດ. ໂດຍ. ກໍມີແຕ່ແຊ່ໄວ້ເນາະ. ໂດຍ. ແຊ່ອັນ ຜັກບົ້ງ ຖ່າຍໃຫ້ເຂົາເບິ່ງ ມັນຕິດເນາະ. ໂດຍ. ພໍດີຊິໄດ້ຊື້ອັນໝວຍໃໝ່ເລີຍ ມັນຕິດເລີຍນະນີ້. ແຂງກ່ອນ. ຕິດເລີຍ. ປົກກະຕິເຮົາຕ້ອງແຊ່ນ້ຳໄວ້ເນາະ. ໂດຍ. ໜຶ້ງແລ້ວກໍຈັ່ງແຊ່ນ້ຳໄວ້ ພໍດີເລີຍ ພໍ່ແມ່ພີ່ນ້ອງເອີຍ ນ້ອງເພິ່ນຊິໄດ້ໜຶ້ງເຂົ້າໜຶ້ງນ້ຳ ກະຖ່າຍບັນຍາກາດໃຫ້ເບິ່ງເນາະ. ກໍຂອບພະຄຸນ FC ເບິດທຸກຄົນນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ທີ່ວ່າຄືໃຫ້ເຮົາມາແວະຫຼິ້ນນຳນ້ອງນີ້ກະ FC ກໍມາໃຫ້ກຳລັງໃຈເນາະ ມາສົ່ງກຳລັງໃຈໃຫ້ ເຮົາກໍດີມົກດີໃຈ ພໍ່ແມ່ພີ່ນ້ອງເອີຍ ເບິ່ງໂຄສະນາໃຫ້ພ້ອມ ໂອ້ຍ ດີໃຈເນາະ. ຂອບພະຄຸນເດີພີ່ນ້ອງເດີ ຂອບພະຄຸນ FC ນຳ. ເອົ້າ ໂຕມັນເຫຼືອກໍຄືເອົາມາເກືອໄກ່ເນາະ. ໂດຍ. ນີ້ ໄກ່ເຈົ້າກໍ ໂອ້ ສົມໂຄນຢູ່ເນາະ ຫຼາຍ. ຫຼາຍກວ່າເກົ່າແລ້ວເດ້ບັດນີ້. ຜູ້ ເບິ່ງຫຍາບໆຢູ່ ພໍ່ແມ່ພີ່ນ້ອງ ແຕ່ສະອອນໄກ່ເພິ່ນ ປາໂທ້ ເພິ່ນລ້ຽງແບບທຳມະຊາດຫັ້ນນະ ພໍ່ແມ່ພີ່ນ້ອງ. ຫຼາຍກວ່າເກົ່າ. ຕອນເຈົ້າອັນ ຕອນຈະຢູ່ ຕອນເຮົາມາຕອນນັ້ນນະ ອັນຊຸມນ້ອຍໆນີ້ກໍກຳລັງເບາະອັນນີ້ເນາະ. ບັດນີ້ເບາະໝົດເລີຍ. ນີ້ຕອນຈະມາ ກໍຈະຊິເມືອເດ້. ບັດນີ້ມັນໃຫຍ່ ມັນຊິສ່ຳກັນໝົດເລີຍ. ພໍດີລ້ຽງບໍ່ສ່ຳນີ້? ໂດຍ. ເອົາເມືອເພິ່ນມີນະ ພໍດີລ້ຽງ. ໄປ ພໍດີສ່ຳນົກຄຸ້ມ ພໍ່ແມ່ພີ່ນ້ອງ. ສ່ຳເລັກໄຂ່ ຊິໄຂ່ເດ້. ສ່ຳນັ້ນໄດ໋. ໂດຍ. ເປັນບ່າວເປັນສາວແລ້ວເນາະ. ໂດຍ. ມັນກຳລັງຊິໄຂ່. ທີ່ໂທ້ ພີ່ນ້ອງເອີຍ ໄດ້ຈັກ 10 ແມ່ກັບສອງສາມຜູ້ນີ້ພໍດີເລີຍ. ແຕ່ແມ່ຕະກີ້ຫຼາຍ ໄກ່ຜູ້ກໍຫຼາຍ. ແຕ່ແມ່ແປດໂຕ ໄກ່ຜູ້ສາມໂຕ ສີ່ໂຕນີ້ແຫຼະ. ເຫດຜົນທີ່ມັກໄກ່ແຈ້ນີ້ກໍຄືມັນແຜ່ນີ້ ເຫັນບໍ່ ຄືເຈົ້າລ້ຽງນີ້ແຜ່. ແຕ່ວ່າເຮົາມັນຍັງບໍ່ທັນໄດ້ມີດິນດອນເປັນຂອງຕົວເອງນະ ມັນຍາກນະພີ່ນ້ອງ. ກໍມີດິນດອນເປັນຂອງຕົວເອງ ໂອ້ ເຮັດຮົ້ວໄວ້ເລີຍເນາະ. ເຮັດຮົ້ວໄວ້ແລ້ວກະລ້ຽງສະເພາະໄກ່ອັນນີ້. ໄກ່ອັນນັ້ນມັນນີ້ ໄປຫາປ່າເພິ່ນ ຍັງບໍ່ທັນໄປແຖວນີ້. ແລ້ວເຮົາເກືອມັນດຸເນາະ. ໂດຍ. ແລ້ວມັນບໍ່ໄປປະມານນີ້ ຈອກໆໆໆ ຜູ້ໄປກິນນຳຜູ້ເພິ່ນທະວີບ້ານນັ້ນແຫຼະ. ກຸກໆໆໆໆ ແຖວທາງແຖວນັ້ນມັນມາທຸກຄົນ. ຮຽບຮ້ອຍ. ມື້ນີ້ຮູ້ສຶກວ່າອາກາດເຢັນເນາະ. ໂດຍ. ຝົນບໍ່ໄດ້ຕົກເລີຍບໍ່ ແຕ່ຊຸມອ້າຍເມືອ? ບໍ່ ບໍ່ໄດ້ຕົກເລີຍ. ອັນນີ້ກໍຫາກໍແລ້ວເວີຍ ອັນໄປຊ່ອຍງານສົບເພິ່ນ ແລ້ວກໍພໍດີວ່າເວົ້າກັບບ່າວນົງວ່າ ໄປ ກະຊັ້ນກໍໄປຫຼິ້ນນຳນ້ອງສາຍຟ້າ ນ້ອງບຸນທະວີກ່ອນ. ໂດຍ. ກໍເລີຍວ່າຊິ ຖ້າມາມື້ນີ້ ຄັນວຽກຍັງບໍ່ແລ້ວ ບໍ່ໄດ້ເຫັນຢູ່ເຮືອນ. ອັນນີ້ຊິໄປວຽກ. ຄັນຊັ້ນນີ້ ຊ່ຳນີ້ນີ້ເຈົ້າໄປເຮັດວຽກແລ້ວ? ໂດຍ ໄປ 7 ໂມງ 8 ໂມງ. ອໍ ເພາະວ່າອັນຂຸດລັກຫົວຊ່ອຍເຂົາເນາະ. ຊ່ອຍລຸງ ລັກຫົວອັນຮັບຈ້າງນັ້ນແຫຼະ. ໂດຍ ລຸງເພິ່ນກໍໃຫ້ເນາະ ຮັບຈ້າງລຸງ. ຍັງຊິໄປໜິ່ງນ້ຳໃສ່ລາວ. ໂອ້ ໜິ່ງນ້ຳແລ້ວຍັງຊິໄປເຮັດວຽກນຳຊ່າງບັດນີ້. ເຈົ້າມາຕອນຊຸມອ້າຍເມືອນະ ເຈົ້າໄດ້ກັບໄປເຮັດວຽກອີກບໍ່? ແມ່ນ. ອໍ ແລ້ວກໍກັບມາ ເປັນໄຂ້ກັບມາອີກ. ເບິ່ງ ດຽວເຮົາມາເບິ່ງທາງໃນ. ປ້າ ທີ່ໂທ້ ພີ່ນ້ອງເອີຍ ນ້ອງບຸນທະວີເພິ່ນຊິອຸ່ນເຂົ້າບໍ່ນະ? ໃຊ້ຜ້າໄດ້ອຸ່ນບໍ່? ໂອ້ ໃຜເກາະ? ໃຊ້ຜ້າອຸ່ນເອື້ອຍເບວເດ້. ເອື້ອຍເບວ. ແມ່ນ. ຜູ້ໃດເອື້ອຍເບວ? ມັກອັນ ໃສ່ ໂອ້ໂຫ ໂອ້ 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 ເນາະ ມາບ້າງບໍ່ຮູ້ຈັກແລ້ວ ພີ່ນ້ອງເອີຍ ບໍ່ຄ່ອຍໄດ້ອັນ ດຶງເພິ່ນປານໃດຫັ້ນນະ. ຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ອັດບໍ່? ມີພະ ພະໝໍ້ຢູ່ພຸ້ນບໍ່? ໂອ້ ຢູ່ໃນຢູ່ໃດ ອໍ ເບິ່ງກ່ອນເດີ ຫາພະໝໍ້ເພິ່ນກ່ອນເດີ. ຕົວໃດລະ? ຕົວນີ້ແມ່ນບໍ່ວະ? ຕົວນ້ອຍແທ້. ບໍ່ເຫັນ. ນີ້ໃດ? ໄດ້ບໍ່ອັນນີ້ຫະ? ມັນຄືມານ້ອຍແທ້. ອັນຕົວນີ້ບໍ່ ມັນຄືນ້ອຍແທ້. ເອົາຕົວນັ້ນເນາະ ມັນໃຫຍ່ຢູ່ ດີຢູ່. ຕົວນ້ອຍກັບນ້ອງເພິ່ນກໍຊິທຳຄວາມສະອາດຖ້ວຍບ່ວງອີ່ຫຍັງຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ນີ້ຍັງບໍ່ໄດ້ລ້າງ. ອ່ະ ພໍດີເລີຍຊັ້ນນະເນາະ. ເກັບມ້ຽນລ້າງທຳຄວາມສະອາດເລີຍ ເພາະວ່າຕອນເພນເຮົາຊິໄດ້ຕຳບັກຫຸ່ງເສີຈານເສີນັ້ນເດ້. ແມ່ນແຫຼະ. ໂທ້ ວ່າໃຫ້ນ້ອງບຸນທະວີເພິ່ນອັນນັ້ນຖ້ວຍໄວ້ນະ ພໍ່ແມ່ພີ່ນ້ອງເອີຍ. ມີແມ່ນອັນນ່າ ແຊ່ຜັກວົງໄວ້ ຍາມມັນແຫ້ວເນາະ ເພື່ອຮອດຕອນເພນນີ້ແຫ້ວບໍ່ເຈົ້າວ່າ? ຄືນ້ຳເຂົ້າມາ ບັດນີ້ເຮົາມາແຊ່ນີ້ ແຊ່ນີ້ເລີຍກໍໄດ້ເນາະ. ໄດ້ບໍ່? ໄດ້ບໍ່? ແຕ່ວ່າເຮົາເອົາເຂົ້າໄວ້ໃນ ເຫັນບໍ່? ເພິ່ນທຳຄວາມສະອາດເດ້ ເພິ່ນປັດ ເພິ່ນກວາດນີ້. ຮະ? ນີ້ ແລ້ວວາງເກັບອັນນີ້ອອກໄປຊ່ອຍນ້ອງເພິ່ນກ່ອນ ພີ່ນ້ອງເອີຍ. ຮຶບ ແຊ່ເສື້ອຄັນສາມບໍ່ ຜັກບົ້ງ? ໂດຍ. ຜັກບົ້ງຢູ່ໃນພຸ້ນນະ. ດຽວສູບເສື້ອຄັນສາມກໍໄດ້ ດຽວອ້າຍຊິຖືເຂົ້າໄປ. ໜັກບໍ່? ໜັກບໍ່? ໂດຍ. ນີ້ຄືແຕ່ເກົ່າເນາະ. ແຕ່ເກົ່າຄືມັນ ເດ້ ມັນ ນ້ຳມັນລົ້ນຂຶ້ນມາເທິງ. ມັນຄືລົ້ນວ່າ ຂ້ອຍແປກຢູ່ ຫຼືວ່ານ້ຳມັນຫຼາຍບໍ່? ໂດຍ ນ້ຳມັນແຫ້ງກວ່າເກົ່າ. ປົກກະຕິນີ້ ໂອ້ຍ ຄັນສູບມັນກໍ ເອົາທໍ່ມາໃສ່ຕື່ມໄດ້. ເອົາທໍ່ຂຶ້ນສູງໆອີກ. ໂດຍ. ມາສູບແລ້ວມັນຂຶ້ນນຳເນາະ. ເບິ່ງເດ້. ນີ້ ໄປພີ່ນ້ອງເບິ່ງ ສູບແລ້ວມັນຈວກຂຶ້ນມາເລີຍນະ. ມັນຂຶ້ນແບບ ແຕ່ວ່າມັນບໍ່ອອກມາທາງພີ້ເນາະ. ໂດຍ ຮະ ມັນຄ່ອຍຢູ່ເດ້. ຫຼືວ່າອັນນີ້ມັນສູງບໍ່ເຈົ້າວ່າ? ຮະ ແຕ່ວ່າຄຸ້ມນີ້ມັນລົງນີ້. ລົງຂຶ້ນເດ້. ອໍ ຄືເກົ່າເນາະ. ໂດຍ. ເອົາທໍ່ມາເພີ່ມກັນ. ມີທໍ່ອີກບໍ່ນີ້? ມີທໍ່ເພີ່ມອີກ. ມາ ດຽວເອົາໄປແຊ່ຜັກບົ້ງໄວ້ໃຫ້ເພິ່ນກ່ອນ. ນີ້ ອອກແລ້ວເດ້ ຫົວຊິງໄຄນີ້. ຕົວນີ້ຈະແຊ່ໄວ້ ພໍ່ແມ່ພີ່ນ້ອງເອີຍ ຢ້ານມັນແຫ້ວເນາະ. ຄັນມັນແຫ້ວມັນຈະຍາກເດ້ ແຫ້ວມາແລ້ວມັນຍາກແນວໃດ ກໍຄືເຮົາຊິກິນມີແຊບເນາະ. ເຮົາໄປຊື້ນ້ຳຢາອັນນັ້ນ ຖາມຍາຍວ່າ ຍາຍຊື້ແດ່ຜັກບົ້ງ ຜັກບົ້ງມັດເທົ່າໃດ? ມັດສອງອັນ 5000. ຄັນຂ້ອຍເອົາມັດໜຶ່ງເດ້ສະຍາຍ ມັດໜຶ່ງກໍ 5000 ແລ້ວຂ້ອຍຊິເອົາແນວເລີຍແທ້ ຂ້ອຍຊິເອົາມັດໜຶ່ງ 5000 ຫຼືສອງອັນ 5000 ດີວ່າ. ຂ້ອຍກໍຄິດໄປຄິດມາຢູ່ເຖິງເຕີບ ຂ້ອຍກໍເລີຍວ່າ ຄັນເຮົາເອົາສອງມັດມັນກໍຊິໄດ້ຫຼາຍຂຶ້ນ ຄັນເຮົາເອົາມັດດຽວມັນກໍຊິໄດ້ໜ້ອຍ ກໍເລີຍຈຳເປັນຕ້ອງເອົາສອງມັດ ພີ່ນ້ອງເນາະ. ຢາຍອັນນັ້ນເພິ່ນກະຫຼຸດບໍ່ຍາຍ ວ່າຊັ້ນ ມັດໜຶ່ງ 3000 ໄດ້ບໍ່? ບໍ່ໄດ້ວ່າຊັ້ນ ຄັນເອົາສອງອັນນະ 5000 ລະ ຄັນເອົາອັນໜຶ່ງນະ 5000. ເພິ່ນກໍເລີຍ ວ່າຊັ້ນກະ ບໍ່ຫຼຸດກໍໄດ້ຍາຍ ຂ້ອຍຊິເອົາສອງອັນນະ. ລາວກໍຄືຊິແບບບໍ່ໄດ້ຂາຍຫັ້ນແຫຼະ ເຫັນລາວນັ່ງຢູ່ໃນຕະຫຼາດຫັ້ນນະ ລະຫວ່າງກໍເລີຍວ່າ ເອົາຊື້ຊ່ອຍກັນນະ. ຈັກໜ້ອຍນ້ອງເພິ່ນຊິມາສູບນ້ຳເນາະ. ນີ້ ເວລານ້ອງສູບນີ້ເບິ່ງດູຫາທຸກຄົນ ມັນຊິຈວດໆອອກມາເລີຍ. ນ້ຳມັນແຫ້ງກວ່າເກົ່າ. ກົ່າ. ຄັນໄດ້ອັນ ໄດ້ເນາະ ໂດຍ ໄດ້ແລ້ວກະອັນ ປູກຜັກນີ້ນະ ຈັກໄຮ່ນາໜຶ່ງເລີຍ ປູກຜັກບົງຜັກຫອມ ພໍ່ແມ່ພີ່ນ້ອງ ປາໂທ້ ນ້ຳມັນຊິແຫ້ງກວ່າເກົ່າ. ນ້ຳມັນແຫ້ງຄັກອີ່ຫຼີນີ້ຫາ ໂອ້ ເບິ່ງແດ່ ພຸ້ນ ຖ້າວ່າເອົາກະຊາມມາໂຕ່ງ ມັນກໍໄດ້ຊິໄດ້ຫຼາຍ ມັນຊິໄດ້ຫຼາຍກວ່າຢູ່ທາງນັ້ນອີກ. ບໍ່ໄດ້ ບໍ່ຫຼາຍກໍຕ້ອງໜ້ອຍໜຶ່ງແຫຼະເນາະ. ເອົາໂຕ່ງເພິ່ນບໍ່ຖືກ. ເຮັດຈັ່ງໃດວະ? ເດ້ ມັນກໍໄດ້ຢູ່ເດ້. ຢ່າມັນ ເອົາເລີຍ ໄປເພິ່ນເຮັດກໍໄດ້ ຕື່ນໄປເລີຍ. ຊິເຈົ້າຊິອ່ອນນອກບໍ່? ວ່າຊະວ່າ ຊິອ່ອນນອກບໍ່? ຊິຝາກຊື້ຜັກຖຽມນີ້. ບ່າວບຸນນຸ່ງ ລາວຊິຊື້ມາເອງ. ເອົາເງິນໃຫ້ລາວ ບໍ່ເອົາ. ແຕ່ຍັງມີໝາກເຜັດແຫຼະເນາະ. ໂດຍ ຂາດແຕ່ຜັກຖຽມ. ເປັນງົວທົ່ງລະໂລ ຊື້ວຽດ. ຊື້ມາໄວ້ເລີຍ. ໂດຍ ເວລາເຮັດຢູ່ເຮັດກິນຈັ່ງສະບາຍເນາະ. ຕອນນັ້ນນະ ເຮົາຍັງບໍ່ໄດ້ມີເງິນ ເຮົາບໍ່ໄດ້ຊື້. ອ້າຍບີເອົາເງິນໃຫ້ເຮົາມື້ 300 ເດ້. ຊື້ໝົດກັບໝາກພິກກັບແປ້ງນົວນະ. ພໍດີໝົດ 50. ເຫັນຢູ່ ເຫັນໝາກເຜັດເພິ່ນຫຼາຍໆ ເພິ່ນຊື້ມາໄວ້ ມັນຍັງສະບາຍເຮົາເນາະ. ໂດຍ ຍາມກາງຄ່ຳກາງຄືນເຮົາເຮັດຢູ່ເຮັດກິນນະ. ແປ້ງນົວຖົງເທົ່າໃດວະ? ຮອດບໍ່ 50 ບໍ່? 30 ປາຍ 35. ກໍພໍຊື້ແຫຼະທາງນີ້ 35 ຢູ່ບ້ານກໍປະມານນັ້ນແຫຼະ 35 40 ອັນນີ້. ແມ່ນ. ອ່ະ ທຸກຄົນ ດຽວນ້ອງເພິ່ນສູບເຕັມກະຖັງກ່ອນ. 40 ພັນ ຖົງໜຶ່ງ. ແມ່ນ ລາຄາມັນກໍຈະສູງແດ່ແຫຼະເນາະ. ຖົງຕົວນ້ອຍພັດຖົງເຄິ່ງໂລບໍ່? ປະມານ. ແຕ່ວ່າໄຮ່ນີ້ມີກິນແຕ່ເຈົ້າບໍ່? ມັນຄືແປກ ມັນຄືວ່າຂັນແງກໆໆຢູ່ແຖວແຮນແຖວນີ້ ຫຼືວ່າໄຮ່ກິນບໍ່? ລອງບໍລິການເຮົານະ. ມັນຄື ເນາະ ໂຕງພີ່ຢູ່ທາງພຸ້ນອອກຫຼາຍ. ພຸ້ນ ມັນໂປ່ງອອກທາງພຸ້ນທຸກຄົນ. ມັນກໍຢ້ານເຮົາໄດ້ເດ້ ເນາະ. ເຮົາເບິ່ງທາງນີ້ ທາງພຸ້ນຫຼາຍແລ້ວ. ເບິ່ງບ່າວຫວ່າງຊິຄຸມໄວ້ ເອົ້າ. ອັນນີ້ກໍແປກຢູ່ເດ້ ອັນນີ້ກໍໄດ້ ມັນທັງໝົດວ່າອອດຈວດໆເນາະ ລີລໍນີ້ເນາະ. ພໍບໍ່ນີ້? ພໍແລ້ວ ຈະໄດ້ເມື່ອຍເດ້. ລ້າງຖ້ວຍເດ້. ເອົາ ຈັດໄປ. ລ້າງໄວ້ຜັກ. ຍັງ ຜັກມີແຕ່ແຊ່ໄວ້ ບັດເຮົາຈະກິນຍັງລ້າງກໍໄດ້. ຢ້ານມັນເປື່ອຍ. ເອົາ ມີແຕ່ໃຫ້ນ້ອງລ້າງເລີຍເນາະ. ຄັນເຈົ້າໄປເຮັດງານນີ້ກໍສາຍຟ້າກໍຢູ່ຜູ້ດຽວຕາມເຄີຍເນາະ. ເວລາໄປເຮັດງານນີ້ເດ້ ກໍຄິດຮອດນ້ອງຢູ່ພີ້ຢູ່ບໍ່? ເປັນຫ່ວງຢູ່ບໍ່? ເປັນຫ່ວງຢູ່. ມັນຢູ່ຜູ້ດຽວເນາະ. ກໍຝາກເງິນມາໃຫ້ແສນໜຶ່ງ. ຄັນຢູ່ຜູ້ດຽວກໍຄືວ່າແຫຼະເນາະ ກາງຄ່ຳກາງຄືນນັ້ນແຫຼະ. ຕອນນັ້ນກໍໂທຫາເພິ່ນຢູ່ ຢູ່ນັ້ນເລີຍວ່າຊັ້ນ ຢູ່ກາງຄືນຜູ້ດຽວ ວ່າ ໂອ້ຍ ອັດປະຕູນອນແລ້ວລາວວ່າ. ມື້ລະຝາກເງິນນ້ອຍໃຊ້ໃຫ້ເພິ່ນແສນໜຶ່ງ. ອໍ ເພາະເພິ່ນໄດ້ເຕີມບັດ. ແມ່ນແຫຼະ. ໂອ້ ກໍຍັງດີເດ້ພໍ່ແມ່ພີ່ນ້ອງເນາະ ນ້ອງເພິ່ນຢູ່ຜູ້ດຽວກະຮູ້ຈັກແບບເກີໄກ່ເກີກາເພິ່ນເນາະ. ຮະ ໂອ້ຍ ໝົດກະຊິໃຫ້ເຕີມໃຫ້ນີ້ແຫຼະ ເຮັດແຕ່ໄດ້ ເຕີມໄດ້ຢູ່ແຕ່ວ່າ ຮະ ເອີຍ ຄືວ່າແນວນັ້ນ ຄືໂຍນໃຫ້ອ້າຍແນວນັ້ນ. ເອີຍ ແນວນັ້ນກໍເປັນ ເຈົ້ານັ້ນໃດ ສາຍຟ້ານະເວົ້າແນວນັ້ນ. ເຂົາຕັດໝົດແລ້ວ ອ້ອຍນີ້ກໍໄດ້ເນາະ. ໂດຍ ຂ້າງໆນີ້ກໍຖືວ່າແປນສະອາດແລ້ວນະນີ້. ບ່າວບີບໍ່ ຜ້າອະນາໄມແຖວນີ້. ໂດຍ ນີ້ເປັນລະບຽບເພິ່ນຈັດໄວ້ ພໍ່ແມ່ພີ່ນ້ອງເອີຍ ງາມຫຼາຍເນາະ. ຊິພາກັນໄປທາງເລີດນີ້ຫະ. ເອົາໄປແລ່ອັນນັ້ນເດີ ແລ່ເອົາຜັກຖຽມຊິ. ຄົນມີໝາກອາບນ້ຳ ເອົາໄປແລ່ຜັກຖຽມໂລດ. ຮະ ໂອ້ ອັນນັ້ນບໍ່ ສາຍຟ້າ? ໄປໆ ເອົາໄປແລກຜ້າຫົ່ມເລີຍເດີສາ. ເນາະ ໄປແລກຜ້າຫົ່ມເລີຍຊິ ສາຍຟ້ານີ້. ກິນບໍ່ປາກະປ໋ອງ? ຮະ? ປາກະປ໋ອງ. ອໍ ຄືຊິຫຼາຍແນວແທ້. ໝົດເລີຍນ້ຳ ໝົດແລ້ວ. ເຂົາຊິມາສົ່ງໃຫ້ຢູ່ບໍ່ນະ? ຕອນແລງ. ເພື່ອເຂົາມາເນາະ. ແຕ່ວ່າຊິໄດ້ຊື້ນ້ຳກະຕຸກນ້ອຍກິນບໍ່ນີ້? ມື້ນີ້ອາກາດເຢັນພໍ່ແມ່ພີ່ນ້ອງເອີຍ. ໄປເສີຍເດ້ ໄປເລີຍ ໄປເລີຍຢູ່ພຸ້ນ. ເອົາມາໄວ້ຕຽງພີ້ແຫຼະ ສາຍຟ້າ. ເອົາພີ້ ເອົາມາໄວ້ຕຽງພີ້. ເອົາໄປ ສັນຍາ ເອົາໄປ ຢ່າໄປເອົາ. ແລ່ນ ແລ່ນ. ໂອ້ ຄົນປ່າເນາະ ເກີບກໍມີເຊີ. ລະວັງເດີ ຢຽບນ້ຳເດີ. ໄປ ໄປ ລະວັງເດີ ບ່າວນົງແລະຜ້າຫົ່ມເດີ. ນ້ຳກໍມີອາບ. ເພິ່ນອັດປະຕູໂຫ ຢ້ານງົວອອກ. ເປັນແນວເພິ່ນໃຫ້ແຫຼະເນາະ. ແມ່ນແຫຼະ. ບັນຍາກາດບ້ານນ້ອງບຸນທະວີກະ ຕອນເຊົ້າກະ ຖືວ່າແຖວນີ້ເຂົາເຮັດທາງແລ້ວໝົດແລ້ວນີ້. ແລ້ວໝົດແລ້ວ. ຂຶ້ນເມືອພຸ້ນແລ້ວບັດນີ້. ໂອ້ ໂອ້ ກໍຂຶ້ນ ເຮັດຂຶ້ນໄປພຸ້ນເລື້ອຍໆເນາະ. ໂດຍ ແຕ່ວ່າມັນຈະຕ່ຳກວ່າແຕ່ເກົ່າເນາະ. ໂດຍ ຍັງບໍ່ໄດ້ປູຢາງເດ້. ຊິປູຢາງໃສ່ອີກ. ອັນນີ້ຄືພື້ນມັນເນາະ ວ່າແລ້ວກະ. ໂດຍ ຍັງປູຢາງເລີຍເດ້. ຍັງຢູ່ວ່າ ຍັງພະລາບໍ່? ບາຍບາຍແນ່ຫົວໜ້າ. ໄປ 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 ໄປ. ພໍດີວ່ານ້ອງບຸນທະວີເພິ່ນກໍຊິລ້າງຖ້ວຍນະ ພໍ່ແມ່ພີ່ນ້ອງເອີຍ. ເພິ່ນໄປອັດປະຕູແລ້ວ ເພິ່ນກໍໄດ້ອັດປະຕູ. ຖ້ວຍໃບດຽວ. ຮະ? ໄປ ຢູ່ໃນເດ້ຄັບ? ໃນບໍ່? ໃສ? ປູນ. ໄມ່ໄດ້ເອົາອອກມາຊ້ຳ ໜຶ່ງນີ້ລືມ. ໃນບໍ່? ເບິ່ງເດີ ເບິ່ງໝໍ້ເຂົ້າຖ້າ. ນີ້ ໂອ້ ຊິສຸກໄວຢູ່ເດນີ້. ເອົ້າ ຕົວນ້ອຍ ຕົວນ້ອຍສຸກ ພໍດີເລີຍ ພໍ່ແມ່ພີ່ນ້ອງເອີຍ. ກິນເຂົ້າເພນນຳເພິ່ນເລີຍໄດ໋ນີ້ຮະ. ເອົາທ້ອງມາຜ່າໄວ້ຢູ່ພີ້ເລີຍເນາະ ແຕ່ວ່າຊື້ມາຫຸ່ງມາອັນນີ້ແຫຼະເນາະ ມາໄວ້ຕຳ ພໍ່ແມ່ພີ່ນ້ອງເອີຍ ໄວ້ກິນນຳກັນເນາະ. ປາຕິໂທ ຊິໄດ້ກິນສີມືອັນນ້ອງບຸນທະວີເດ້. ໂອ້ ຜູ້ສາວບໍ່ນະ ຊິໄດ້ກິນສີມືນ້ອງບຸນທະວີ ກໍຄືຕຳມັນມາຫຸ່ງສູ່ກິນເນາະ. ບ້ານເພິ່ນນີ້ຮູ້ສຶກສະອາດງາມຕາຫຼາຍບາດນີ້ ພໍ່ແມ່ພີ່ນ້ອງເອີຍ. ກໍຄືທາງຂ້າງນີ້ນະ ເພິ່ນຈະເອົາເຕງໄວ້ແລ້ວນີ້ນະ ແຕ່ວ່າພວກອັນປູນພວກອີ່ຫຍັງເພິ່ນກໍເອົາອອກໄວ້ໝົດແລ້ວເດ້. ເນາະ ກໍຄືນ້ອງເພິ່ນຊິໄດ້ລ້າງຖ້ວຍລ້າງຈານນັ້ນແຫຼະ ພໍ່ແມ່ພີ່ນ້ອງ. ເອົ້າ ຄືວ່າປູນຍັງເຫຼືອສອບໜຶ່ງບໍ່? ເພິ່ນນະ ເກັບໄວ້ແລ້ວ ເກັບຢູ່ພຸ້ນ. ພຸ້ນເດ້. ເກັບໄປໄວ້ແລ້ວເນາະ ຢ້ານຝົນຕົກຫ້ຳ ຝົນຕົກຫ້ຳມັນຊິເປະ. ຄັນວ່າເພິ່ນມີອັນແຜນການໃໝ່ ກໍຄືຊິໄດ້ຊ່ອຍກັນອີກຫັ້ນນະທຸກຄົນ. ແມ່ນແຫຼະ. ໂອ້ ໂຕນີ້ຄືໃຊ້ເປັນປະໂຫຍດເລີຍບັດນີ້ເນາະ. ນີ້ເຫັນບໍ່ ບ່າວບີຈັດໃຫ້ເລີຍ ນີ້. ແມ່ນ້ອງເພິ່ນຊິໄດ້ລ້າງຖ້ວຍລ້າງຈານໄວ້ກ່ອນ ມາລໍລຸ້ນເບິ່ງນຳກັນ. ເຫັນບໍ່ອັນຜັດ ປະຕູ ຕົກນ້ຳເນາະ ຄືວ່າໃສ່ຖົງຢາງມ້ຽນເລີຍ. ຫຼຸດໄປແລ້ວ ລ້າງເອົາກໍໄດ້ ຍັງດອກ ລ້າງໃສ່ສະໄຫຼຄັກແນ່. ເວລາລົດເຂົາແລ່ນນີ້ ສະເໜີນຫຸ່ນໆຢູ່ ພໍ່ແມ່ພີ່ນ້ອງເອີຍ. ຕອນເຂົາເຮັດທາງເຮັດເຕັມເທື່ອຮອດເຮືອນ ໃນເຮືອນ ລົດອັນນັ້ນເດ້ ລົດຈັງຫວັດທີ່ໃຫຍ່ ລົດໂລ. ເອົາບັດອັນນອນກາງຄືນນີ້ຄືວ່າແຫຼະເນາະ ຫຶ່ນໆຢູ່ແລ້ວເນາະ. ໂດຍ. ອໍ ຕິໂທ ເຮົາຫຼັບໄດ້ ເຮົາເຄີຍ ຫຼັບນະ ເຄີຍແລ້ວເນາະ. ຄືແຕ່ອ້າຍນີ້ ໂອ້ຍ ນອນຈະຍາກແນ່ແຫຼະ ມັນມີເລື່ອງເດ້ ມັນອັນນັ້ນເນາະ. ໂດຍ. ມັນໄກທາງ ພີ່ນ້ອງເອີຍ. ບໍ່ເຄີຍນອນເນາະ. ບໍ່ເຄີຍນອນເດ້ ຄືບ້ານອ້າຍ ໂອ້ຍ ຫາລົດຊິທ່ຽວກໍບໍ່ມີ. ທາງແບບ ທາງເຮືອນອັນນ້ອຍບໍ່? ແບບມັນເປັນປ່າເຮົາໄປເລີຍນະ. ແມ່ນ ອັນນັ້ນກໍເຮືອນຄົນເຮືອນ ລົດ 10 ລໍ້ ອັນລົດໃຫຍ່ແບບພວກນີ້ບໍ່ມີ ມີແຕ່ລົດນ້ອຍ ມີແຕ່ລົດແບບນີ້ ແບບນີ້. ບາງທີລົດຈັກກໍເຂົາບໍ່ທ່ຽວຊ້ຳນະ. ບາງທີເຂົາກໍທ່ຽວ ມື້ເຮົາມາກັບສາກ ລົດຂ້ອຍບໍ່ມີຈັກຄັນຊ້ຳ ຕອນກາງຄືນປະມານ 10 ໂມງບໍ່ມີ. ງຽບ ບໍ່ມີລົດເລີຍ ມິດເລີຍເນາະ. ໂດຍ ມີແຕ່ລົດເຮົາກັບລົດປະສາງມາສອງຄົນ ມາກັບລາວສອງຄົນ. ແມ່ນ ຢ້ານໄດ໋ບາດ ທາງປ່ຽວກໍຢ້ານນະ ພໍ່ແມ່ພີ່ນ້ອງເອີຍ. ຢ້ານໄດ໋ ຄືມາຄົນດຽວ. ແມ່ນ ທາງປ່ຽວກໍ ໂອ້ຍ ລຳບາກເນາະ ລຳບາກໃນການໄປການມາ ພໍ່ແມ່ພີ່ນ້ອງເອີຍ. ຄັນເມື່ອຕາເວັນບໍ່ຢ້ານປານໃດ ຄົນມີຢູ່. ບັດ 10 ໂມງນີ້ງຽບແລ້ວບັດນີ້ ງຽບແລ້ວ. ດຽວນ້ອງບຸນທະວີເພິ່ນລ້າງຖ້ວຍລ້າງຈານແລ້ວພຸ້ນລະ ພໍ່ແມ່ພີ່ນ້ອງເອີຍ ເພິ່ນຈັ່ງກິນເຂົ້າກິນປາເນາະ ກໍມາກິນເຂົ້າກິນນ້ຳນຳກັນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ເພິ່ນບໍ່ໄດ້ໄປວຽກເດີ ມື້ນີ້ເດີ ກໍຄືໄປວຽກນີ້ບໍ່ເຫັນເພິ່ນແລ້ວນີ້. ສ່ຳນີ້ນີ້ຄືໄປແລ້ວ ເຮົາສູ່ໜ້າວຽກແລ້ວ. ບັດນີ້ຄັນເຮັດວຽກນຳພໍ່ຊ່າງນີ້ຕ້ອງຕື່ນແຕ່ເດິກ ແລ້ວກະເຮັດວຽກແຕ່ເຊົ້າອີກແມ່ນບໍ່? ໂດຍ. ຕື່ນ 6 ໂມງ. 7 ໂມງກິນເຂົ້າ 8 ໂມງຕ້ອງໄດ້ລົງແລ້ວ. ບາງທີກະຄັນເຮັດກິນເຂົາ ເຈົ້າຂອງເຮືອນເຮັດກິນຍັງບໍ່ທັນແລ້ວກະກິນ 10 ໂມງ 12 ໂມງ. ອໍ ເຈົ້າຂອງເຮືອນເປັນຄົນເຮັດກິນຖ້າ. ແມ່ນ. ແຕ່ວ່າແມ່ສຸກເພິ່ນບໍ່ໄດ້ໄປນຳ? ບໍ່ ລາວເຝົ້າເຮືອນລາວ. ບໍ່ມີໃຜຢູ່ເຮືອນເດ້. ເພິ່ນກໍໄມ່ມີຄົນເນາະ. ໂດຍ ມີ ລາວເຝົ້າເປັດເຝົ້າໄກ່ຢູ່ເຮືອນ. ລາວຊິເກືອມາ ລາວບໍ່ມີຄົນເກືອ. ລາວກໍແບບລ້ຽງສັດອີ່ຫຍັງຫຼາຍເນາະ. ໝາງົວລາວບໍ່ມີຄົນເກືອໃຫ້. ໂອ້ ສາຍຟ້າເພິ່ນກໍບໍ່ໄດ້ໄປຫາແມ່ສຸກເລີຍບໍ່ ຕັ້ງແຕ່ມື້ນັ້ນ? ບໍ່ໄດ້ໄປ. ວ່າແລ້ວເນາະ ເພິ່ນກໍຄວາມຄິດຮອດຄິດເຖິງກັນເນາະ ຄວາມຜູກພັນກັນ. ມື້ນັ້ນເຮົາເວົ້າເດ້ 2 ປີຈະເບິ່ງບໍ່? ເບິ່ງຢູ່. ເປັນໃດ? ມັນກໍເຊົານຳລາວຢູ່ ແບບວ່າຄວາມເຂົາຄິດຮອດກັນເນາະ. ໂດຍ ເພິ່ນເຄີຍຢູ່ນຳກັນ. ແຮງກົ້ມໜ້າໄຫ້ໄດ໋. ໄຫ້ເລີຍ. ແມ່ນແຫຼະ ແບບຄືເຮົານີ້ແຫຼະ ຄັນມີຄົນໄປວ່າ ພໍ່ແມ່ເຈົ້າບໍ່ແພງດອກ ກໍວ່າຢາກໄຫ້ພຸ້ນແຫຼະ. ໂດຍ. ທີ່ຈິງເພິ່ນກໍແພງເນາະ ແຕ່ວ່າເຮົາຫຍອກກັນນະຊີ້ນະ. ໂດຍ. ແຕ່ສາຍຟ້າກໍຕັ້ງແຕ່ພໍ່ແມ່ໄປກຸງເທບແລ້ວກໍຢູ່ແຕ່ນຳເຈົ້າແມ່ນບໍ່? ແມ່ນ. ໄປໃຊ້ບຸນທະວີນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ ເບິ່ງແຍງນ້ອງ. ໂອ້ ກໍຖືວ່າດີນະ ຖືວ່າແບບ ຊິເອີ້ນວ່າແນວໃດນີ້ ຢູ່ກັນໄດ້ເນາະ. ໂດຍ. ຍາມຫຍອກກັນກໍຫຍອກ. ແມ່ນແລ້ວ ຕາມພາສາແຫຼະ ຄົນເຮົາມັນກໍຕ້ອງມີຫຍອກມີນັ້ນກັນແດ່ ແຕ່ວ່າສາມາດເບິ່ງນ້ອງໄດ້ເນາະ. ຢູ່ນຳນ້ອງໄດ້ ພີ່ນ້ອງເອີຍ. ຖ້າເຮົາຢູ່ກັນສອງຄົນ ເຮົາບໍ່ໄດ້ສູ້ຕີກັນເດ້. ແມ່ນແລ້ວ ໂອ້ຍ ກໍຜູ້ໜຶ່ງເຮັດອັນໜຶ່ງ ຜູ້ໜຶ່ງເຮັດອັນໜຶ່ງ ແລ້ວກໍແລ້ວໄປ. ບໍ່ ເພິ່ນບໍ່ລຸກ ແຕ່ເພິ່ນນອນ ເຮົາເອີ້ນສອງເທື່ອສາມເທື່ອ ເພິ່ນບໍ່ລຸກ ເຮົາກໍຢ່າ. ຍາມນອນກະຈະຕ້ອງບອກນ້ອງໃຫ້ນອນຊີ້ເນາະ. ໂດຍ ແລ້ວກໍຍາມລຸກກໍຕ້ອງປຸກນ້ອງ ຊີ້. ເຮົາປຸກເພິ່ນບໍ່ລຸກ ເຮົາກໍຢ່າໄດ໋. ມື້ເຮົາປຸກເພິ່ນ ເພິ່ນບໍ່ລຸກ ເຮົາກໍຢ່າ. ເຮົາກໍລຸກມາໜຶ້ງເຂົ້າໃຫ້ກິນຖ້າເພິ່ນ. ແມ່ນແຫຼະ ອັນນັ້ນແຫຼະ ນ້ອງເຮົາເນາະ ມັນຍັງນ້ອຍເນາະ ມັນຍັງບໍ່ຮູ້ຈັກອີ່ຫຍັງດອກ. ກໍຄ່ອຍບອກຄ່ອຍສອນໄປ ເດັກນ້ອຍ. ກໍຊິໃຫ້ຮູ້ຈັກສ່ຳຜູ້ໃຫຍ່ກໍບໍ່ໄດ້ເດ້ເນາະ ເຂົາຍັງນ້ອຍ. ລ້າງຖ້ວຍລ້າງຈານໄປພີ່ນ້ອງເອີຍ. ຕອນນີ້ນີ້ຖືວ່າໃຊ້ໄດ້ ໄກ່ ປະໂຫຍດໃຊ້ ໄກ່ຕໍ່ໄດ້ນີ້ນະ. ໂອ້ ຕ່າງມັນບໍ່ຂາວ ມັນບໍ່ງາມ. ຕົວຕ່າງຂາວງາມ ອັນນີ້ຕ່າງແດງເນາະ. ໂດຍ. ຕົວຜູ້ຕົວໜຶ່ງມີຕ່າງຂາວ ຕະກີ້ຕ່າງຂາວມີໄດ້ແບບນີ້ນະ. ມັນຕາຍຊ້ຳ. ຕົວນ້ອຍໆເນາະ ເຂົາມັກເນາະ ນ້ອຍໆແຈ້ ໆ. ໂດຍ. ຕ່າງຂາວໆເຊວ ໂອ້ຍ ເຂົາແຮ່ງມັກໄກ່ຕໍ່ ພີ່ນ້ອງເອີຍ. ໄກ່ຕໍ່ ໄປຕໍ່ໄກ່ປ່າເອົາ. ໄກ່ ບັດນີ້ຄືໄປຕໍ່ເປັນໄກ່ປ່າ. ເອົາ ເອົາ ເດ້ຕົວນີ້ ໂອ້ ບໍ່ໄດ້ລືມ ບໍ່ໄດ້ຢ້ານຄົນເນາະ. ໂດຍ ເລືອດເຂົ້າມາເລີຍ. ຕະກີ້ເຮົາຈັບໄປເລີຍ ມັນແຮ່ງບໍ່ໄດ້ຢ້ານ ເຂົ້ານຳມືມັນກໍມາຕອດເອົາແລ້ວ. ແມ່ນແຫຼະ ລືມຄົນ ເຄີຍຢູ່ນຳຄົນນັ້ນນີ້ ຫຼົບໄປຫຼົບມາ ເຂົາກໍໄດ້ຫາຢູ່ຫາກິນເຂົາ. ປະມານນີ້ເດີ ພໍ່ແມ່ພີ່ນ້ອງເດີ. ເອົາ ດຽວລໍຕິດຕາມເບິ່ງ ພຸ້ນແຫຼະ ເກືອມັນນະເດ້ ຖ້າບໍ່ເກືອມັນ ມັນຊິວົນກັນ. ພຸ້ນແຫຼະ ລໍຕິດຕາມເບິ່ງຕອນເພິ່ນຊ່ວຍເຂົ້າຊ່ວຍປາກ່ອນເນາະ. ດຽວໃຫ້ນ້ອງເພິ່ນລ້າງຖ້ວຍກ່ອນເດີ. ຕອນນີ້ແລ້ວກໍເຮົາກໍເວົ້າຈາຖາມຂ່າວຖາມຄາວນ້ອງໄປ ເພາະວ່າເຮົາບໍ່ໄດ້ເຮົາມາດົນແລ້ວເດ້ ພໍ່ແມ່ພີ່ນ້ອງເອີຍ. ໂດຍ. ຊິໄດ້ຮອດ 10 ປາຍມື້ແລ້ວເນາະ. ໄປ ດຽວເຮົາຊິໄປຊິກເຂົ້າຖ້າເຈົ້າກ່ອນ ຄືຊິສຸກແລ້ວນະເນາະ. ອ້າຍຂຶ້ນຕວດໆ ພີ່ນ້ອງ. ວິດີໂອໜ້າເຮົາມາຕໍ່ກັນອີກ ພໍ່ແມ່ພີ່ນ້ອງເນາະ. ກໍຄືຕອນນີ້ກໍເບິ່ງນ້ອງເພິ່ນລ້າງຖ້ວຍລ້າງຈານ ແລ້ວກໍຊິສູບນ້ຳຊ່ອຍເພິ່ນກ່ອນທຸກຄົນເດີ. ເອົາ ດຽວວິດີໂອໜ້າພໍ້ກັນໃໝ່ທຸກຄົນ.